ບັນຍາກາດສີໄພຮາຊ່ວງໃນຊ່ວງຍາມເຊົ້າໆເນາະພີ່ນ້ອງເນາະ ກະຖືວ່າຕຽມທີ່ຈະເປີດພິທີທຳການແຂ່ງຂັນແລ້ວເນາະ. ສີໄພເຮືອຂອງພວກເຮົາກະກຳລັງຈະເລີ່ມຕົ້ນເຂົ້າມາ. ສະບາຍດີເນາະທ່ານຜູ້ຊົມ ພົບກັບເປັນຄຳນາກາຍກັບຊ່ອງຢູທູບ ເປັນຄຳນາກາຍເນາະ. ມື້ນີ້ກະເປັນມື້ພິເສດພີ່ນ້ອງທີ່ບ່າວເຕັກຄຳໄດ້ມາ ເອົາ ເຊີນເດີ ເຊີນ ຢູ່ໃນງານບຸນຊ່ວງເຮືອປະຈຳປີ 2025 ຢູ່ທີ່ອ່າງນ້ຳນ້ຳເທີນ 2 ເນາະ. ກະຕອນນີ້ທາງທີມເຮືອແຕ່ລະທີມກໍກຳລັງເຂົ້າມາໃນຈຸດຜາມໄຊເນາະ ເພື່ອທີ່ຈະຮັບຊົມການເປີດພິທີຢ່າງເປັນທາງການຂອງການແຂ່ງຂັນສີໄພຮາຊ່ວງປະຈຳປີ 2025. ຊົມເຊີຍນັກຮຽນທຸກລຳທຸກທີມເດີ. ດຽວທຸກທີມຂອງຕົນເອງເຂົ້າສູ່ຈຸດສະໜາມຜາມຂອງທາງການແຂ່ງຂັນໃນຊ່ວງເນາະ. ຍັບໆກັນເຂົ້າມາ ຈັບເປັນແພກັນເລີຍພີ່ນ້ອງ ຈັບເປັນແພປະກົບກັນເລີຍ. ເຂົ້າມາຈັບ ທັກທາຍສະບາຍດີກັນແດ່. ຕອນນີ້ເຮືອກຳລັງເຂົ້າມາສູ່ຜາມໄຊເນາະພີ່ນ້ອງ. ຢ້ານແຕ່ໝູ່ກາຍ ແນມກໍບໍ່ແນມ ປືນໃສ່ເອົາແທ້ວ່າປານນັ້ນເນາະ. ເອົາ ບ່າວອຸ່ນທະວີບາດນີ້ ສືບຕໍ່ ສະຫຼັບສັບປ່ຽນ. ເຊີນ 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 ເຊີນ. ອອກຍາກອອກເຢັນ ນ້ຳໄດ້ອອກໃຈໂດຍເດັດຂາດ. ເອົາລູກເອີຍ ຖ້ຽວນີ້ ຖ້ຽວນີ້ໃນນາມວ່າແຊັດເກົ່າ ວ່າແຊັດເກົ່າ ເຈົ້າແມ່ກວງຄຳນາກາຍ ຢູ່ໃນລຳທີໜຶ່ງ ເລີ່ມອັດ ເລີ່ມອັດ ອັດກັບໃຜບໍ່ອັດ ມາອັດກັບຊາຍນ້ອຍນາວາ ບາດທະລັງ. ເຮືອແບບນີ້ກໍບໍ່ທຳມະດາ ແມ່ນເຮືອນີ້ເປັນເຮືອເຮັດໃໝ່ ຕ່າງຄົນຕ່າງອັດ ຕ່າງຄົນຕ່າງມີ ໃນນາມວ່າແຊັດເກົ່າ ຈະໜີໄດ້ບໍ່ໄດ້ ເບິ່ງຄືວ່າແນວໃດ ວ່າຈັ່ງໃດ ຊາຍນ້ອຍນາວາເລີ່ມໜີຂຶ້ນມາແລ້ວ ເລີ່ມໜີຂຶ້ນແລ້ວ ເລີ່ມໜີຂຶ້ນມາ ອັດຈັ່ງໃດ ແຊັດເກົ່າຈະໜີລອດປອດໄພໄດ້ຫຼືບໍ່ໄດ້? ໄດ້ ໄດ້ບໍ່ໄດ້ ຈັ່ງເບິ່ງຫົວເຮືອຍັງສະບັດເຈີ ເບິ່ງບໍ່ອອກ ມອງບໍ່ເຖິງ ປັດຈຸບັນນີ້ກັບມາ ກັບມາ ລະຫວ່າງເຈົ້າແມ່ກວງຄຳ ເຈົ້າແມ່ກວງຄຳ ບ້ານນາກາຍ ສົ່ງເຂົ້າປະກວດໂດຍທາງນາຍບ້ານສະໜາມໄຊ ນາຍບ້ານສະໜາມໄຊ ອັດກັບໃຜບໍ່ອັດ ອັດກັບຊາຍນ້ອຍນາວາ ຊາຍນ້ອຍນາວາ ບາດທະລັງ ສົ່ງເຂົ້າປະກວດໂດຍທາງນາຍບ້ານໂຄງ. ເອົາລະເວີຍ ຫົວເຮືອຍັງສະບັດເຈີ ຍັງສະເໝີຄົນ ຕ່າງຄົນຕ່າງອັດ ຕ່າງຄົນຕ່າງຈີ້ ຕ່າງຄົນຕ່າງຕີ ຕ່າງຄົນຕ່າງສຽບ ຄຸກຫອຍປູປາ ຄຸກຫອຍປູປາ ປາແຂງແລ້ວ ໜີແລ້ວເຮີ້ຍ. ໜີໄປໃສ? ເຈົ້າຊິໜີໄປໃສ? ແມ່ກວງຄຳ ແມ່ກວງຄຳ ເຈົ້າຊິໜີໄປໃສ? ຖ້າຂ້ອຍແນ່ ຂ້ອຍຢູ່ທາງຫຼັງ ຂ້ອຍກໍມີນ້ຳເພີ່ມຄືກັນ ຂ້ອຍກໍຊອບ ຂ້ອຍກໍພາຍ ຂ້ອຍກໍເຮັດມາຊິເຂົ້າເດືອນແລ້ວ ຍັງບຽດ ຍັງສຽດ ຍັງສີ ເບິ່ງບໍ່ອອກ ບອກບໍ່ຖືກ ມືກ້ອງ ຕຽມ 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 ຊາເລັກ ໄມ້ຫົວ ເຄາະ ໂປະ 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 ມາແລ້ວ. ດຽວນີ້ນະ ເຈົ້າຊິໜີໄປໃສວ່າຈັ່ງໃດ? ຊາຍນ້ອຍນາວາ ຊາຍນ້ອຍນາວາເລີ່ມໜີກັນແລ້ວ ຊາຍນ້ອຍນາວາເລີ່ມໜີແລ້ວ ແມ່ກວງຄຳນາວາໃສ່ເກົ່າ. ເອົາລະເວີຍ ຊຸດສຸດທ້າຍ ເລີ່ມເຄາະ ເລີ່ມເຄາະແລ້ວ ເຄາະໜີແລ້ວ ກວງຄຳ ກວງຄຳໜີ ຊາຍນ້ອຍຈີ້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  ກວງຄຳໜີ. ໂອ້ຍ ເອົາແລ້ວ ເອົາແລ້ວ ເຈົ້າແມ່ກວງຄຳເລີ່ມມີບັນຫາ ເອົາແລ້ວບາດນີ້. ບອກແລ້ວແມ່ນບໍ່ ວ່າເຮືອຄົນຫຼໍ່ ມັນສຽງມັນຫຼາຍ ໃຈຈະຂາດແລ້ວເອີຍ. ບ່າວບຸນຈິດ ທ່ານບ່າວບຸນຈິດ ທ່ານບ່າວບຸນຈິດ ມອບໃຫ້ກັບບ່າວບຸນຈິດຊະກ່ອນ. ເຈົ້າ ທ່ານຈະເຈົ້າ ແລ້ວກໍເຈົ້າຫຼວງເຈົ້າໝູ່ ປ້ອງກັນບ່າວບຸນຈິດມາແດ່. ເຈົ້າ ຄູ່ນີ້ຖືວ່າຕ້ອງໄດ້ໃສ່ກອບຢູ່ແລ້ວ ທ່ານຕັດ ເຈົ້າ ເຈົ້າ ຍັງບໍ່ຮູ້ເລີຍນີ້. ເຈົ້າ ຈັກຊິແມ່ນໃຜ. ຂໍແຈ້ງຄະນະກຳມະການເດີ ໄດ້ທີໜຶ່ງແມ່ນກວງຄຳ ເຈົ້າແມ່ກວງຄຳ. ເຈົ້າ ດຽວລໍທາງຄະນະກຳມະການຕັດສິນເນາະພີ່ນ້ອງເນາະ. ຜົນການຕັດສິນອອກຢ່າງມາເປັນທາງການໃນຖ້ຽວທີແປດ ເຮືອທີ່ເຂົ້າອັນດັບໜຶ່ງໄດ້ແກ່ເຮືອ ເຮືອ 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 ເຈົ້າແມ່ກວງຄຳ. ເຮືອທີ່ເຂົ້າອັນດັບສອງໄດ້ແກ່ເຮືອ ເຮືອ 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 ຊາຍນ້ອຍນາວາ ຈາກບ້ານພະລັງເນາະ. ເຈົ້າ ຂໍສຽງຕົບມືໃຫ້ທັງສອງລຳ. ກໍຕາມຄາດເນາະພີ່ນ້ອງເນາະ ກໍເປັນແຊັມເກົ່າເນາະ ແຊັມເກົ່າ ສຽດສີຂະໜາດເລີຍພີ່ນ້ອງເອີຍ. ໂອ້ຍ ກໍຖືວ່າ ກິນກັນແບບ ຫົວແມງໝີ່ໜ້ອຍດຽວ ຂີ້ຕາແມງວັນ ວ່າຊັ້ນ. ເຮືອແຊັມໄດ້ເທົ່າໃດກໍໄດ້. ເຈົ້າ ເຮືອຊາຍນ້ອຍນາວານີ້ກໍບໍ່ທຳມະດາເລີຍ. ໂດຍ ບຽດກັບອັນແຊັມເກົ່າໄດ້ນີ້ກໍຖືວ່າບໍ່ທຳມະດາແລ້ວ. ສຸດຍອດ ສຸດຍອດ ສຸດຍອດ. ບໍ່ໄດ້ ຂ້ອຍຍັງເວົ້າຢູ່ກັບຄູອຸດອນ ຂ້ອຍວ່າປີນີ້ມັນໜັກປີກາຍ ຄວາຍຕາຍພັດບໍ່ມາແລງ ຮອດສັກຢາງົວຢາຄວາຍແລ້ວບໍ່ພາກັນສັກ. ແມ່ນ ໄອ້ບ່າວບຸນທະວີ ປີກາຍ ເພາະປີກາຍຕ່າງນະ ປີກາຍປີ 24 ແມ່ນ ປີ 25 ມັນກໍຕ່າງກັນເນາະ. ເອົາ ມາເບິ່ງຖ້ຽວທີ 9 ຖ້ຽວສຸດທ້າຍໃນຮອບແລກຂອງຊາຍພາຍໃນ. ເຈົ້າ. ຖ້ຽວທີ 9 ນ້ຳເມຍນ້ຳໂຊກ. ໂດຍ. ຫ້ອງແຊບບໍ່? ເຈົ້າ. ໂອ້ ພົບກັບ ເທບທິດາໄກ່ແກ້ວສຶກສາ. ນີ້ ອັນນີ້ກໍເຮືອໃໝ່ໄດ໋ ນີ້ໄດ໋ ເຮືອໃໝ່ຊ່າງຕໍ່ເມືອງຫີນບູນ. ໂອ້ ຊ່າງຕໍ່ ຊ່າງຕໍ່ເມືອງຫີນບູນ. ແນ່ ເພິ່ນຊິເສຍສາວໃຫ້ທາງນ້ຳເມຍນ້ຳໂຊກໄດ້ບໍ່? ທັນບໍ່ທັນຮູ້ວ່າຊັ້ນ. ຍັງບໍ່ທັນຮູ້ວ່າຊັ້ນ. ແຕ່ບໍ່ເກີນ ຮອບນີ້ ບໍ່ເກີນ 2-3 ນາທີນີ້ລະ. ຮອບນີ້ທາງຈານຕຽນເພິ່ນສົ່ງເຂົ້າປະກວດ ທິດາໄກ່ແກ້ວ ພົບກັບໃຜ? ມາພົບກັບທາງແມ່ບ້ານແປ້ນ. ເອົາ ລະຫວ່າງສອງລຳນີ້ ເຮືອທີ່ວ່າຂຸດໃໝ່ນີ້ຄືທິດາ. ຈັດການເດີ ໃຫ້ອັນນ່າ ໃຫ້ເຮືອທີ່ໄປຂຶ້ນໄປບັນຈຸ. ມັນຂະໜາດເນາະ ໄປກິນ. ເຈົ້າ ເຈົ້າ. ລະຫວ່າງ ສິພາຍຍິງ ສິພາຍຍິງ ບັນຈຸສິພາຍຂຶ້ນໄປເລີຍ. ເພາະວ່າການມັງກອນທອງ ເຈົ້າແມ່ຍອດຊ່ອຟ້າ ນາວາ ນ້ຳເທີນ ເທບທິດາໄກ່ແກ້ວ ນັກຮຽນ ເອົາ ບັນຈຸເຂົ້າ. ເຈົ້າ ຖ້ຽວທີ 9 ນີ້ ນິ່ງແລ້ວ ເຮືອນິ່ງແລ້ວ. ຂໍສຽງຕົບມືເດີ ຊາຍນ້ອຍນາວານີ້. ໂອ້ ນ້ຳເມຍນ້ຳໂຊກ ຢູ່ໃນລຳດັບທີ 1 ນ້ຳເມຍນ້ຳໂຊກໃນທ້າຍນີ້ທ່ານໄມ້ດີ ໃນຫົວທ່ານຍັງວ່າຊັ້ນ. ກໍໄດ້ຮອງແຊມເນາະ. ສ່ວນ ຮັລໂຫຼ ອັນໂຄສົກໃຫ້ອັນເຮືອທີ່ເສຍຊ່ວງໃນຮອບທີ 1 ຜູ້ຊາຍນະມາຈົກສະຫຼາກເດີ ຄະນະກຳມະການ. ເຈົ້າ ເຈົ້າ. ເອົາ ເຮືອເສຍຂອງຊາຍພາຍໃນ ເຮືອເສຍແຕ່ລະລຳ ມາຈົກສະຫຼາກເດີດ່ວນ ມາຈົກສະຫຼາກດ່ວນ ມາຈົກສະຫຼາກດ່ວນ. ຍັງຖ້ຽວໜຶ່ງ ຍັງຖ້ຽວໜຶ່ງ. ເຈົ້າ. ເອົາ ຂໍສຽງໃຫ້ຕົບມືໃຫ້ເຈົ້າແມ່ກວງຄຳ ບ້ານນາກາຍ. ສຸດຍອດທ່ານ ສຸດຍອດ. ແມງໝີ່ໜຶ່ງ ຂີ່ຕາມແມງໝີ່ທ່ານກິນ ກ້ອງຈຸລະທັດ ປາໃຊ້ເວລາດົນເຕີບກິນນີ້. ເອົາ ແນວບັນຈຸປ່ອຍພີ່ນ້ອງເຂົ້າອີກແລ້ວ ຖ້ຽວທີ 9. ເຈົ້າ. ນ້ຳເມຍນ້ຳໂຊກຢູ່ຫ້ອງນ້ຳທີ 1 ເທບທິດາໄກ່ແກ້ວຫ້ອງນ້ຳທີ 2. ເຮືອນິ່ງແລ້ວ. ອອກມາແລ້ວ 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 ອອກມາແລ້ວ. ໂອ້ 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 ອອກມາອີ່ຫຼີ ອອກມາຈົນສຽງແຕກສຽງແຕນ. ວ່າຈັ່ງໃດ ນ້ຳເມຍນ້ຳໂຊກ ນ້ຳເມຍນ້ຳໂຊກ ໜູນ້ອຍນ້ຳທີ 1 ພົບກັບໃຜ ມາພົບກັບທິດາ ທິດາໄກ່ແກ້ວ ຫ້ອງການສຶກສາ. ວ່າຈັ່ງໃດ ລະຫວ່າງທິດາກັບນ້ຳເມຍນ້ຳໂຊກ ວ່າບໍ່ຮູ້ວ່າໃຜເປັນໃຜ. ຢູ່ໃນນ້ຳທີ 2 ນ້ຳເມຍນ້ຳໂຊກເລີ່ມໂຄ້ງຂຶ້ນມາ ເລີ່ມອັດຂຶ້ນມາ ນ້ຳແຕກກະຈຸກກະຈາຍ ເລີ່ມໜີຂຶ້ນມາ ນ້ຳເມຍນ້ຳໂຊກໃນນ້ຳ ຮອງແຊມເກົ່າ. ວ່າຈັ່ງໃດ ຈະອັດໄດ້ຫຼືບໍ່ໄດ້ ອັດກັບໃຜ ວ່າອັດກັບເທບທິດາ. ເຈົ້າຮູ້ວ່າເທບທິດາມາແຕ່ໃສ? ເຈົ້ານ້ຳເມຍນ້ຳໂຊກ ເຈົ້າຊິມາແຕ່ໃສ? ຂ້ອຍກໍບໍ່ຮູ້. ເລີ່ມໜີຂຶ້ນມາ ເທບທິດາໄກ່ແກ້ວນີ້ກໍບໍ່ທຳມະດາ ເຮືອໃໝ່ມາຈາກຊ່າງຕໍ່ເມືອງຫີນບູນ. ເລີ່ມອັດມາບີ ເລີ່ມບີ ເລີ່ມຈີ ຕີຂຶ້ນມາ ອັດຂຶ້ນມາ ເລີ່ມຂຶ້ນມາແລ້ວ ກາງສະໜາມແລ້ວລະໂວ້ຍ. ຍັງບໍ່ບອກ ຍັງບອກບໍ່ຖືກ ເທບທິດາໄກ່ແກ້ວ ເຮືອໃໝ່ ສີພາຍໃໝ່ ໄມ້ພາຍໃໝ່ ຍັງບຽດ ຍັງສຽດ ຍັງສີ ບຽດກັບໃຜບໍ່ບຽດ ມາບຽດກັບຮອງແຊມບ້ານນານຽນ. ບຽດ ບຽດເຂົ້າມາແລ້ວ ນາຍທ້າຍ ນາຍຫົວ ຍັງຫຼຽວເບິ່ງກັນຢູ່ ຍັງຫຼຽວເບິ່ງກັນຢູ່ ຫົວເຮືອຍັງຄຸກຄີສູສີ ຕ້ອງຊາເລັນ ກຽມ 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 ສຽດເຂົ້າມາແລ້ວ. ສວດ ສວດ ນີ້ ແກ້ວທິດາໄກ່ແກ້ວນີ້ບໍ່ທຳມະດາ ເທບທິດາໄກ່ແກ້ວ ຂໍສຽງຕົບມືໃຫ້ເຮືອສອງລຳແດ່ ຂໍຂອບໃຈເຮືອສອງລຳ ເຈົ້າ ຍັງ ເຈົ້າ ຄະນະກຳມະການ ເອົາ ບາດນີ້ຖ້ຽວທີເກົ້າ ຄະນະກຳມະການຕັດສິນອອກຢ່າງບໍ່ເປັນທາງການ ເຮືອທີເກົ້າໄດ້ຮັບອັນດັບໜຶ່ງໄດ້ແກ່ເຮືອ ຍັງ ຍັງ ຍັງບໍ່? ຍັງ ຍັງ ເອົາ ຍັງ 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 ສູສີວ່າຊັ້ນ. ສູບຢາຕັ້ງເດີ. ໂອ້ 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 ມາແລ້ວ ອອກມາອີ່ຫຼີເນາະ ຖ້ຽວນີ້ພໍ່ແມ່ພີ່ນ້ອງຊາວເມືອງກາຍ ແລະກໍຊາວຕ່າງແຂວງຕ່າງເມືອງອອກມາແລ້ວ. ຖ້ຽວນີ້ເປັນຖ້ຽວທີ 12 ບໍ່ຮູ້ວ່າໃຜເປັນໃຜ ແລ້ວນຳທີໜຶ່ງ ເທບທິດາໄກ່ແກ້ວ ຫ້ອງການສຶກສາ ຫ້ອງການສຶກສາ ພົບກັບໃຜບໍ່ພົບ ພົບກັບແຊບເກົ້າ ແຊບເກົ້າຂອງປີກາຍນີ້ ນຳດິນນຳໂຊກ ຢູ່ແລ້ວນຳທີສອງ ຕ່າງຄົນຕ່າງອັດ ຕ່າງຄົນຕ່າງບີ ເອົາລະເວີຍ ວ່າຈັ່ງໃດ ວ່າຈັ່ງໃດ ເທບທິດາໄກ່ແກ້ວ ເລີ່ມອືດ ເລີ່ມອືດ ເລີ່ມຕີ ເລີ່ມອືດ ເລີ່ມຈີ້ຂຶ້ນມາ ຕ່າງຄົນຕ່າງອັດ ຕ່າງຄົນຕ່າງບີ ການນຳພວກເຮົາໃຫ້ການສະໜັບສະໜູນ ໃຫ້ກຳລັງໃຈເບິດທຸກຄູ່ທຸກລຳ ໂດຍສະເພາະແມ່ນການນຳພາເມືອງນາກາຍກັບເຮົາ ໃຫ້ກຳລັງໃຈທົ່ວທຸກລຳ ວ່າຈັ່ງໃດ ນາວເທບທິດາໄກ່ແກ້ວເລີ່ມອັດເລີ່ມບີ ເລີ່ມໜີຂຶ້ນມາແລ້ວ ໜີໄດ້ຫຼືບໍ່ໄດ້ ແຕ່ວ່າຖ້າເບິ່ງວ່າ ຖ້າເບິ່ງນຳຊົມນາວແຊບເກົ້າ ຈະໜີລອດປອດໄພໄດ້ຫຼືບໍ່ໄດ້? ໄດ້ຫຼືບໍ່ໄດ້ ຂ້ອຍບໍ່ກ່ຽວ ເທບທິດາໄກ່ແກ້ວ ຂ້ອຍໄດ້ເຮືອໃໝ່ ຂ້ອຍໄດ້ໄມ້ພາຍໃໝ່ ໄປແລ້ວ ໄປໂວຍໆແລ້ວ ໄປແລ້ວເດີ ນ້ຳນຽນເດີ ໄປແລ້ວເດີ ນ້ຳນຽນເດີ ເບິ່ງ ໄປ ພາຍໄປ ນາຍພາຍ ປັບ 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 ຂຶ້ນມາແລ້ວ ຂຶ້ນບໍ່ຂຶ້ນ ຂຶ້ນບໍ່ຂຶ້ນ ເບິ່ງດ້ວຍສາຍຕາ ເບິ່ງດ້ວຍສາຍຕາ ຫ້ອງນ້ຳທີສອງ ນ້ຳນຽນນ້ຳໂຊກ ເລີ່ມໂຜຫົວຂຶ້ນມາ ເລີ່ມໂຜຫົວຂຶ້ນມາ ສົ່ງເຂົ້າປະກວດໂດຍທາງນາຍບ້ານແປດ ເອົາລະເວີຍ ໃນນາມເຈົ້າຂອງເຊັດ ເຈົ້າຂອງເຊັດ ອັດກັບໃຜບໍ່ອັດ ມາອັດກັບເທບທິດາໄກ່ແກ້ວ ຈາກເຮືອແຂກຂອງໃໝ່ ຮອບນີ້ຈະເສຍສົດຫຼືບໍ່ເສຍສົດ ຕ້ອງຕິດຕາມເບິ່ງນ້ຳນຽນ ເຈົ້າຂອງເຊັດ ຈະວ່າໜີໄດ້ຫຼືບໍ່ໄດ້. ເທບທິດາໄກ່ແກ້ວ ຈະໜີ ຈະໜີ ຈະໜີ. ເທບທິດາໄກ່ແກ້ວເລີ່ມອັດຂຶ້ນມາ ນ້ຳນຽນນ້ຳໂຊກເລີ່ມໂຜຫົວຂຶ້ນມາແລ້ວ ວ່າຈັ່ງໃດ ນ້ຳນຽນນ້ຳໂຊກຢູ່ໃນລຳທີສອງ ເລີ່ມກິນໄປແລ້ວເຄິ່ງລຳ ເອົາເລີຍ ນ້ຳນຽນນ້ຳໂຊກເລີ່ມອັດເລີ່ມບີ ເລີ່ມອັດເລີ່ມບີ ເລີ່ມເລືອດ ເລີ່ມສຽດ ເລີ່ມສີ ເລີ່ມສຽດ ເລີ່ມສີ ວ່າຈັ່ງໃດ ວ່າຈັ່ງໃດ ນ້ຳນຽນນ້ຳໂຊກໄປແລ້ວນະ ວ່າແຊບເກົ້າ ດີກີວ່າແຊບເກົ້າ ປາກໍພາຍ ນ້ຳແຕກກະຈຸກກະຈາຍ ນ້ຳແຕກກະຈຸກກະຈາຍ ປາຄໍປານິນແຕກກະຈຸກກະຈາຍໄປແລ້ວ ໜີຂຶ້ນມາ ໜີຂຶ້ນມາ ວ່າຈັ່ງໃດ ເທບທິດາເລີ່ມຈີ້ ເລີ່ມໄຫຼ ໄຫຼ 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 ເຂົ້າເສັ້ນໄຊ ຍັງ ຍັງເຄາະແລ້ວ ເຄາະນຳ ເຄາະເທບທິດາໄກ່ແກ້ວ ເຄາະ ໄຫຼ ໄຫຼ ໄຫຼເຂົ້າເສັ້ນໄຊຄືກັນ. ເອົາ ລໍຖ້າຜົນການຕັດສິນຈາກຄະນະກຳມະການຢ່າງເປັນທາງການ. ທ່ານປາບຸນຈິດຄືຊິບໍ່ຍາກ ຖ້ຽວທີ 12 ມີເຮືອຢູ່ສອງລຳ ເທບທິດາໄກ່ແກ້ວ ເຈົ້າ ຂອງການສຶກສາລຳທີໜຶ່ງ ເຈົ້າ ພົບກັບນ້ຳນຽນນ້ຳໂຊກໃນລຳທີສອງ ຜົນການຕັດສິນອອກມາເປັນທາງການ ເຮືອທີ່ເຂົ້າເປັນອັນດັບທີໜຶ່ງໄດ້ແກ່ເຮືອ ເຮືອ ເຮືອ ນ້ຳນຽນນ້ຳໂຊ ກ ເຮືອທີ່ເຂົ້າອັນດັບສອງໄດ້ແກ່ເຮືອ ເຮືອ ເຮືອ ເທບທິດາໄກ່ແກ້ວ. ຂໍສຽງຕົບມືໃຫ້ເຮືອທັງສອງລຳເດີ ສຸດຍອດ ສຸດຍອດ. ຖ້ຽວທີ 13 ເຮືອແມ່ຍິງ ເຈົ້າແມ່ນ້ຳເທີນ ບ້ານຄຳ ເຮືອທີ່ເຂົ້າເປັນເຈົ້າແມ່ນ້ຳໂຊກ ເອົາແລ້ວນະ ເຈົ້ານະທີສອງ ເຈົ້າເວົ້ານຳເຈົ້າ ສາມເຫຼັ້ມ ຍັງ ຍັງ ຖ້ຽວທີ 13 ເຈົ້າແມ່ນ້ຳເທີນ ບ້ານສົມຄຳ ພົບກັບເຈົ້າແມ່ນ້ຳໂຊດ ແນວລຳທີໜຶ່ງ ເຮືອສຳລັບໄຫຼ ໜີເຈົ້າຄືກັນ ຂ້ອຍກໍບໍ່ໄດ້ຖອຍເຈົ້າຄືກັນ ຂ້ອຍຊິສັບ ຂ້ອຍຊິບຽດ ຂ້ອຍຊິສຽດ ຂ້ອຍຊິສີ ແມ່ນ້ຳໂຊດ ເຈົ້າແມ່ນ້ຳໂຊດ ເຈົ້າແມ່ນ້ຳໂຊດ ບຽດ ສຽດ ສວດ ລວດ ຂຶ້ນມາແລ້ວ. ຂຶ້ນບໍ່ຂຶ້ນ ເບິ່ງດ້ວຍສາຍຕາ ເບິ່ງດ້ວຍສາຍຕາ ປັດຈຸບັນນີ້ຫົວເຮືອຍັງສະເໝີກັນ ຍັງສະເໝີກັນ ເບິ່ງບໍ່ອອກລະຫວ່າງຮອງນຳທີໜຶ່ງ ຮອງນຳທີເຈົ້າແມ່ນ້ຳໂຊກ ສົ່ງເຂົ້າປະກວດໂດຍທາງນາຍບ້ານໂຄ້ງ ນາຍບ້ານໂຄ້ງຈະໂຄ້ງຫຼືບໍ່ໂຄ້ງ ຕ້ອງຖາມ ຕ້ອງຖາມ 18 ມິຖຸນາ ເລີ່ມອັດ ເລີ່ມບີ ເລີ່ມຈີ້ຂຶ້ນມາ ທັງສອງລຳ ທັງສອງລຳ ຫົວເຮືອຍັງສະເໝີກັນ ຍັງສະເໝີກັນ ເບິ່ງບໍ່ອອກ ເບິ່ງບໍ່ຖືກແລ້ວ ທາງແກ້ວອຸດອນເອີຍ. ເອົາລະເວີຍ ທາງສີ ລຸງທ່ານປາວຸດຈິດລະ. ເອົາ ທ່ານປາວຸດຈິດເອີຍ ບໍ່ໃຫ້ເຊົາ ເຂົ້າລັດໄຊ ທາງພຸ້ນກໍປ່ອຍປັບ ທາງເຮົາກໍເວົ້າປັບ ເອົາລະເວີຍ ຖ້ຽວນີ້ ຖ້ຽວທີ 21 ເຈົ້າພໍ່ບົວພັນ ພົບກັບນາວານ້ຳເທີນ ຕ່າງຄົນຕ່າງອັນ ຕ່າງຄົນຕ່າງມີ ຖ້ຽວນີ້ກໍຄືກັນ ເອົາແຄ່ລຳດຽວ ລຳທີສອງ ຕົກເລາະ ເອົາຄົນກັບເສື້ອຜ້າຍັດໃສ່ກະເປົາກັບບ້ານ ວ່າໄດ້ ໜີໄດ້ໜີໄປ. ໃຜໜີໄປໃສ ເຈົ້າຊິໜີໄປໃສ ຂ້ອຍກໍມີໄມ້ພາຍ ຂ້ອຍກໍມີເຮືອ ຂ້ອຍຊ້ອມມາເປັນເດືອນແລ້ວ ເຈົ້າແມ່ບົວພັນຊ້ອມມາເປັນເດືອນແລ້ວ ຍັງສຽບ ຍັງບຽດ ຍັງສຽບ ຍັງສີ ນາຍພາຍຄິດຕວດ ຕວດ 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 ເຈົ້າຊິໄປທາງໃດ ເຈົ້າຊິໄປທາງໃດ ເຈົ້າພໍ່ບົວພັນຍັງສຽບ ຍັງສັບ ຕັບ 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 ຄັນເສຍ ເສຍແລ້ວ ເສຍເລີຍ ປີນີ້ເສຍແລ້ວ ເສຍເລີຍ ບໍ່ມີໃຜໜີໃຜ ບໍ່ມີໃຜຢູ່ໃຫ້ໃຜ ສຽບ ສັບທ້າຍ ສັບຫົວ ໃນຫົວ ເຄາະ ໂປະ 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 ບຽດສຽດສີມາແລ້ວ ບຽດສຽດສີຂຶ້ນມາ ບຽດສຽດສີຂຶ້ນມາ ຕາມເບິ່ງດ້ວຍສາຍຕາ ຕາມເບິ່ງດ້ວຍສາຍຕາ ຮອບນ້ຳທີໜຶ່ງ ເຈົ້າພໍ່ເອີຍ ເຈົ້າພໍ່ບົວພັນ ໃນນາມບ້ານຫ້ວຍມາໄລ ສົ່ງເຂົ້າປະກວດໂດຍທາງນາຍບ້ານສີ ນາຍບ້ານສີ ຊິສີໄດ້ຫຼືບໍ່ສີ ຊິອັດໄດ້ຫຼືບໍ່ອັດ ຕ້ອງຖາມ ຕ້ອງຖາມ ນາວາ ນາວານ້ຳເທີນ ນ້ຳເທີນຕອນນີ້ຍັງອັດ ຍັງບີ ຍັງຈີ້ຂຶ້ນມາ ແຕ່ເບິ່ງດ້ວຍສາຍຕາ ແຕ່ເບິ່ງສາຍຕາ ເຈົ້າພໍ່ບົວພັນ ເລີ່ມ ເລີ່ມ ພໍ່ຫົວຂຶ້ນແລ້ວ. ບົວພັນກັບບົວພັນ ເຈົ້າມາເຈີກັບໃຜ ມາເຈີກັບນາວານ້ຳເທີນ ອັດຂຶ້ນມາແລ້ວ ນາວານ້ຳເທີນເລີ່ມໜີ ໜີ ໜີໄດ້ຫຼືບໍ່ ແຕ່ວ່າບົວພັນ ບົວພັນເລີ່ມໜີແລ້ວ ບົວພັນເສື້ອສີຍາຕອງນີ້ເລີ່ມອັດ ເລີ່ມສຽດ ເລີ່ມສີ ເລີ່ມດີຂຶ້ນມາ ສອງເຫຼັ້ມເຮືອແລ້ວ ສອງເຫຼັ້ມເຮືອແລ້ວ ເລີ່ມຕີຂຶ້ນມາ ຕີຂຶ້ນມາ ເລີ່ມຍົກມືຂຶ້ນບາຍບາຍ ຍົກມືຂຶ້ນບາຍບາຍ ຍົກມືຂຶ້ນບາຍບາຍ. ຖ້າເປັນຊະນີ້ ຖ້າເປັນແບບນີ້ ແລ້ວພໍ່ບົວພັນກະຍົກມື ແລ້ວກະພາຍ ພາຍ ພາຍ ໄຫຼ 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 ປົດເຂດວ່າງເຂົ້າ ເຂົ້າ ເສັ້ນໄຊ. ຈີ້ ຈີ້ ວ່າເທີນຈີ້ ຫົວກາຕີ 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 ເຂົ້າເສັ້ນໄຊ. ໂອ້ຍ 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 ໃຈຈະຂາດແລ້ວເອີຍ ເອົາແລ້ວ ໃຈຈະຂາດແລ້ວ. ດຽວເຮົາມາເບິ່ງກອງຊົມກອງເຊຍເນາະພີ່ນ້ອງເນາະ ກອງເຊຍບ້ານນາກາຍເດີ ຖ້າເບິ່ງກອງເຊຍບ້ານນາກາຍເດີ. ຂອບໃຈເດີ ທາງທີມງານສາມຂວັນໄຊ ເພິ່ນອຸປະຖຳມາຈຳນວນເງິນ 5 ດຽວລໍຕິດຕາມເບິ່ງເດີພີ່ນ້ອງເດີ. ເອົາບັນຍາກາດກອງຊົມກອງເຊຍນີ້ ຢູ່ທາງເມືອງຍົມມະລາດ ເພິ່ນປະກອບສ່ວນ 1 ລ້ານກີບເນາະ ເປັນກຽດຮັບ ມາເຊຍເຮືອໃດ? ທ່ານສົມບັດ ປັນຍາສິດ ເຮືອນາກາຍ ເຮືອນາກາຍ. ໂອ້ ກອງເຊຍນາກາຍເພິ່ນບໍ່ນີ້? ຄະນະກຳມະການ ພີ່ນ້ອງເອີຍ ກອງເຊຍບ້ານນາກາຍ ມາເບິດບ້ານເລີຍ. ຈາກທ່ານເມືອງຍົມມະລາດ ອັນນີ້ສາວຫ້ອງວ່າການອັນນີ້ ນຳເມືອງຍົມມະລາດ ເອົາ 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 ອັນນີ້ຫ້ອງວ່າການເມືອງ ອັນນີ້ເດ້ ກອງເຊຍ ອັນນີ້ນະ ກອງເຊຍເນາະ. ໂອ້ຍ ກອງເຊຍມາແຕ່ໃສ? ນາກາຍ. ໂອ້ ມາແຕ່ນາກາຍ ມາເຊຍນາກາຍພຸ້ນນີ້ ຊິລົງນ້ຳໃຫ້ເບິ່ງບໍ່? ບໍ່ໄດ້ຈັກ. ເອົາ ຖ້າເບິ່ງພີ່ນ້ອງ ບັດເຮືອມາໃກ້ໆນີ້ ຕ້ອງມີຄົນເຜີໂຕລົງແຫຼະ ຕ້ອງມີຄົນ ເຫັນບໍ່ ຢູ່ໄລຟ໌ສົດ ເຫັນແຕ່ສາມຄົນຊຸມເຮົາ ເນາະ. ເອົາ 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 ຂ້ອຍຮ້ອນຕະຫຼອດເດ້ ຖ້າເບິ່ງພີ່ນ້ອງ ຖ້າເບິ່ງ ຮ້ອນຕະຫຼອດ ຕະຫຼອດ ລົງອາບນ້ຳຕະຫຼອດ. ບັນຍາກາດການເຊຍເຮືອເນາະ ກະເປັນສີສັນ ເປັນສີສັນໃນການແຂ່ງຂັນ ກະບໍ່ແມ່ນມີແຕ່ມື້ດຽວນີ້ເດ້ພີ່ນ້ອງ ມີຢູ່ສາມມື້ເນາະ ມີສາມມື້. ຈັ່ງໃດກໍຝາກທ່ານຜູ້ຊົມຕິດຕາມກັນເດີ. ປົກຄອງເມືອງ ຂໍອະນຸຍາດເຊີນຂຶ້ນຮັບຂອງຂວັນ. ມາ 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 ມາແລ້ວ ຢ່າທ່ຽວນີ້ ທ່ຽວເຂົ້າຮອບແປດລຳສຸດທ້າຍ ແລ້ວລຳທີໜຶ່ງ ສາວເອີຍ ສາວຂວັນໄຊ ພົບກັບນ້ອງຂວັນຄຳ ໃນນາມວ່າແສນເກົ້າ ຕ່າງຄົນຕ່າງອັດ ຕ່າງຄົນຕ່າງມີ ເອົາລະເວີຍ ທ່ຽວນີ້ ທ່ຽວນີ້ ເອົາລຳດຽວ ເອົາລຳດຽວເທົ່ານັ້ນ ລຳທີສອງ ຕົກຮອບ ເອົາລະເວີຍ ສາວຂວັນໄຊ ສາວ ສາວຂວັນໄຊ ສາວຂວັນໄຊ ຊິໃສ່ໄດ້ຫຼືບໍ່ໃສ່ ຕ້ອງຖາມ ຕ້ອງຖາມໃນນາມແຊັມ ໃນນາມແຊັມ ເຈົ້າແມ່ຂວາງຄຳ ເຈົ້າແມ່ຂວາງຄຳ ເສື້ອສີສົ້ມໆ ເສື້ອສີສົ້ມໆ ແຕ່ເບິ່ງແຕ່ຫົວເຮືອ ເບິ່ງຫົວເຮືອ ໂຜ່ຂຶ້ນມາ ແມ່ນແມ່ຂວາງຄຳຂຶ້ນແລ້ວ. ເອົາລະໂວ້ຍ ຂວາງຄຳ ວ່າຈັ່ງໃດ ສາວຂວັນໄຊ ສາວຂວັນໄຊ ລຳອື່ນລຳເດືອ ລຳອື່ນລຳເດືອ ລຳເຄາະລຳຈີ ລຳດີກວ່າ ຈີ ຈີ ບໍ່ຮູ້ໃຜ ຫົວເຮືອຍັງສະເໝີກັນ ຍັງສະເໝີກັນ ເອົາລະໂວ້ຍ ສາວຂວັນໄຊລອງອັດ ສາວຂວັນໄຊລອງອັດ ລຳດີລຳດີຂຶ້ນມາ ວ່າຈັ່ງໃດ ວ່າຈັ່ງໃດ ສາວຂວັນໄຊ ອັດໄດ້ບໍ່ ລຳອື່ນລຳຕຶງລຳດຽວ ຫົວເຮືອຍັງສັ່ນຢູ່ ວ່າຈັ່ງໃດ ອັດໄດ້ບໍ່ ສາວຂວັນໄຊ ທາງຂອງຄຳ ລຳເຄາະ ລຳເຄາະອີກແລ້ວ. ຂວາງຄຳ ຂວາງຄຳ ເລີ່ມອັດ ເລີ່ມບຽດຂຶ້ນມາ ແຕ່ວ່າສາວຂວັນໄຊ ສາວຂວັນໄຊ ລຳຈີຂຶ້ນມາ ລຳຈີຂຶ້ນມາ ຂວັນເກີ ແມ່ຂວາງຄຳ ແມ່ຂວາງຄຳ ອັດ ຍັງບຽດ ຫົວເຮືອຍັງສະເໝີກັນ ຍັງສະເໝີກັນ ເອົາລະໂວ້ຍ ເອົາລະໂວ້ຍ ຂວັນໄຊດີແລ້ວ ຂວັນໄຊດີ ຂວາງຄຳຈີ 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 ຂວັນໄຊດີ ເກົ້າ ເກົ້າ ສັ່ນ ໂອ້ຍ ໂອ້ຍ ໃຜເປັນໃຜບາດນີ້ ເສີດ ເສີດ ສາວຂວັນໄຊກິນແລ້ວ ເສີດແລ້ວ ເອົາແລ້ວ ສາວຂວັນໄຊໃສ່ບາດ ເອົາ ລໍຖ້າກຳລັງການ ຂ້ອຍບອກແລ້ວ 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 ບອກແລ້ວ ແມ່ນບໍ່ ບໍ່ເລືອກຄົນຫຼໍ່ ນັ້ນສຽງມັນຫຼາຍ ສຽງຈະເສຍໃຈ ເພາະວ່າສາວຂວັນໄຊຍັງບໍ່ຮູ້ ຍັງບໍ່ຮູ້ ລໍຖ້າຄະນະກຳມະການ ສຸດຍອດ ສຸດຍອດ ວ່າຊັ້ນ ຂໍສຽງຕົບມືເຮືອນສຳລັບເດີ. ສຸດຍອດພີ່ນ້ອງ ສຸດຍອດ. ລໍຜົນຄະນະກຳມະການເປັນທາງການເນາະ. ເອົາ ໃຜຊິ ເຮ ຊາເລັດ ຕ້ອງເບິ່ງກ້ອງຈຸລະທັດ. ໃຜຊິເຮ ຂໍອະນຸຍາດແຈ້ງການໃຫ້ຄະນະກຳມະການ ວ່າ ພອນໄຊຊະນະໄດ້. ໂອ້ ຜົນການຕັດສິນອອກມາຢ່າງເປັນທາງການ ເຮືອນທີ 24 ແລະ ອັນດັບທີໜຶ່ງ ສາວຂວັນໄຊ ອັນດັບທີສອງ ທາງຂວາງຄຳ ເຮືອນທີ່ເຂົ້າມາເຖິງໃນໃຈ ເຮືອ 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 ສອງ ສາວຂວັນໄຊ ເຮືອນອັນດັບທີສອງໃນໃຈ ເຮືອ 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 ແມ່ຂວາງຄຳ. ສຸດຍອດ ສາວຂວາງຄຳໃສ່ເກົ່າ ເກັບເສື້ອຜ້າຍັດໃສ່ກະເປົາ ບໍ່ເປັນຫຍັງ ບໍ່ເປັນຫຍັງ. ຍັງ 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 ຍັງລັອກບໍ່ເພັດນີ້ວ່າຊັ້ນ ມື້ອື່ນນີ້ຍັງມີອີກວ່າຊັ້ນ ສຸດຍອດ ສາວຂວັນໄຊ ສຸດຍອດ. ໂອ້ ການກະສິກຳ ນິ່ງໄປກ່ອນ ເຮືອນິ່ງໄປກ່ອນ. ອອກ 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 ມາ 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 ແລ້ວ. ອອກຍັງ ອອກເຢັນຈະເຫຼືອເກີນ ຖ້ຽວນີ້ເພື່ອເຂົ້າຮອບແປດອັນດັບສຸດທ້າຍ ເໝືອນເດີມ ເໝືອນເດີມ ເອົາລຳດຽວ ລຳທີສອງ ຕົກຮອບເຂົ້າໄປ ອັນດັບທີໜຶ່ງ ເຈົ້າແມ່ນ້ຳເທີນ ເຈົ້າແມ່ນ້ຳເທີນ ບັດສຸດມາພົບກັບ ພົບກັບເຈົ້າແມ່ຍອດສະພາ ເຈົ້າແມ່ກັບເຈົ້າແມ່ ເອົາລະເວີຍ ເຈົ້າແມ່ນີ້ຊິແຂງ ອັດເຂົ້າໄປ ນີ້ເຂົ້າໄປ ຫ້ອງການກະສິກຳ ຫ້ອງການກະສິກຳ ເຈົ້າແມ່ຍອດສະພາ ຢູ່ອັນດັບທີສອງ ເລີ່ມອັດ ເລີ່ມບຽດ ເລີ່ມສຽດ ເລີ່ມສີ ເອົາລະເວີຍ ວ່າຈັ່ງໃດ ວ່າຈັ່ງໃດ ເຈົ້າແມ່ ເຈົ້າແມ່ນ້ຳເທີນ ຈະດີລອດປອດໄພໄດ້ຫຼືບໍ່ໄດ້? ໄດ້ບໍ່ໄດ້ ໄດ້ບໍ່ໄດ້ ເບິ່ງຕາມສາຍຕາ ເບິ່ງຕາມສາຍຕາ ຮອບທີ 25 ພີ່ນ້ອງເອີຍ ມີເຮືອຢູ່ດ້ວຍກັນສອງລຳ ລະຫວ່າງຫ້ອງນ້ຳທີໜຶ່ງ ເຈົ້າແມ່ນ້ຳເທີນ ເຈົ້າແມ່ນ້ຳເທີນ ສົ່ງເຂົ້າປະກວດໂດຍທັງນາຍບ້ານບົກ ແລະ ນາຍບ້ານປິ່ນ ເອົາລະເວີຍ ສົ່ງເຈົ້າແມ່ຍອດສະພາ ສົ່ງໂດຍທ່ານກຳກັບກະສິກຳ ແລະ ສິ່ງແວດລ້ອມ ໂດຍສະໜັບສະໜູນໂດຍທ່ານບຸນຖົມ ວັນນະລາດ ແລະ ທ່ານວຽງວິໄລ ເອົາລະເວີຍ ເບິ່ງທັງສອງລຳ ຫົວເຮືອຍັງສະເໝີກັນ ຍັງສະເໝີກັນ ເບິ່ງບໍ່ອອກ ເບິ່ງບໍ່ຖືກ ລະຫວ່າງເຈົ້າແມ່ຍອດສະພາ ເຈົ້າແມ່ຍອດສະພາ ກັບເຈົ້າແມ່ນ້ຳເທີນ ຍັງອັດ ຍັງບຽດ ຍັງໄຫຼ ຍັງໄຫຼ ຈີ້ ຈີ້ ຂຶ້ນມາແລ້ວ. ໄປໃສ ຈີ້ໄປໃສ ປີ້ໄປໃສ ເຈົ້າຊິໜີໄປໃສ ຂ້ອຍຊິອັດ ຂ້ອຍຊິບີ ຂ້ອຍຊິສຽດ ຂ້ອຍຊິຖີ ນາຍທ້າຍຂ້ອຍສຽດ ຕັບ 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 ຂຶ້ນມາແລ້ວ ນາງຫົງ ນາງກວງ ເອົາ ຍອດສະພາ ຍອດສະພາ ບຽດ ສຽດ ໄລ່ ອັດ ໄລ່ ບີ ສຽດ ສັບ ຕັບ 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 ບໍ ຈ ສົມເຮຍ ເປັນຈັ່ງໃດ ໜີໄປໃສ ເຈົ້າຊິອັດໄປໃສ ເຈົ້າຊິໜີໄປໃສ ໄປແລ້ວບໍ່? ເອົາລະເວີຍ ວ່າຈັ່ງໃດ ວ່າຈັ່ງໃດ ເຈົ້າແມ່ນ້ຳເທີນໜີ ນ້ຳເທີນໜີ ສະພາຈີ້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  ນ້ຳເທີນໜີ ໂອ້ຍ ເຂົ້າໄປໃສ່ ໂອ້ຍ ອີສັງວ່າເຮືອເກົ່າມາກິນເຮືອໃໝ່ ໃສວ່າບໍ່ທິນກັນ ໃສວ່າຊິ ໂອ້ຍ ໃສວ່າຊິກິນນ້ອຍໆ. ຖ້ຽວທີ 25 ຜົນການຕັດສິນອອກມາຢ່າງເປັນທາງການ ຖ້ຽວທີ 25 ມີເຮືອຢູ່ສອງລຳ. ເຮືອລຳທີໜຶ່ງ ເຈົ້າແມ່ນ້ຳເທີນ, ເຮືອລຳທີສອງ ເຈົ້າແມ່ຍອດສາຟ້າ. ເຮືອທີ່ເຂົ້າມາລຳທີໜຶ່ງໄດ້ແກ່ເຮືອເຈົ້າແມ່ນ້ຳເທີນ. ເຮືອທີ່ເຂົ້າລຳທີສອງໄດ້ແກ່ເຮືອເຈົ້າແມ່ຍອດສາຟ້າ. ຈົບເກມເຈົ້າ. ລຳທີສອງ ເກັບເສື້ອຜ້າຍັດໃສ່ກະເປົາກັບບ້ານອີກແລ້ວ. ເປັນລຳທີສອງ ເປັນລຳທີສອງ. ເອົາ ເຂົ້າລະໃສ່ປັບ ທາງຜູ້ກະຈັບທຸນປັບ ພວກເຂົາກໍບັນຍາຍຕໍ່ອີກປັບ ຖ້ຽວທີ 26 ເຈົ້າ. ມັງກອນທອງ ແລວນ້ຳທີໜຶ່ງ ເຈົ້າ. ພົບກັບໄຊນ້ອຍນາວາ ເຈົ້າ. ບ້ານຂວາຫຼັງ. ເອົາລະເວີຍ ຄູ່ນີ້ກໍບໍ່ທຳມະດາ ຄູ່ນີ້ກໍບໍ່ທຳມະດາ ມີຄວາມໝາຍໝົດທຸກຄູ່. ເອົາແລ້ວ ມັງກອນທອງເຮັດອີກແລ້ວ. ເອົາແລ້ວ ໃຜເປັນໃຜ? ມັງກອນທອງປືນໃຫຍ່ຍິງແລ້ວ. ໂອ້ຍ ນັ້ນເຂົ້າເຕັມແມັກເມື່ອກີ້ນີ້. ເຈົ້າ. ເພິ່ນເຂົ້າເຕັມແມັກ ເພິ່ນເຂົ້າເຕັມແມັກ. ລໍຖ້າກຳມະການກ່ອນ. ເຈົ້າ. ກຳມະການວ່າທາງໃດ ກຳມະການ? ຂໍອະນຸຍາດແຈ້ງທາງຄະນະກຳມະການ ຖືວ່າຜົນການແຂ່ງຂັນ ຖືວ່າມັງກອນທອງໄດ້ທີໜຶ່ງ ສາລັກນ້ອຍໄດ້ທີສອງ. ຖ້ຽວທີ 26 ມີເຮືອຢູ່ສອງລຳ. ມາ ມາແລ້ວ. ເອົາ ອອກຫຼາຍເທື່ອຫຼາຍ ອອກທີດຽວກໍຮູ້ແລ້ວວ່າອອກເຮືອ ວ່າເຮືອອອກມາແລ້ວ. ເຈົ້າແມ່ນ້ຳໂຊດ ເຈົ້າແມ່ນ້ຳໂຊດຈາກບ້ານທະລັງ ຢູ່ໃນນ້ຳທີໜຶ່ງ ພົບກັບນ້ຳລຽນນ້ຳໂຊກ ຢູ່ໃນນ້ຳທີສອງ. ເອົາລະເວີຍ ຖ້ຽວນີ້ໃນນາມວ່າແສນເກົ້າ ຮ້ອງວ່າແສນເກົ້າ ນ້ຳລຽນນ້ຳໂຊກ ຈະອັດໜີໄດ້ບໍ່? ພົບກັບໃຜກໍພົບ ພົບກັບເຈົ້າແມ່ນ້ຳໂຊດ. ເອົາລະເວີຍ ເຈົ້າແມ່ນ້ຳໂຊດກໍເປັນເຮືອໃໝ່ ສີພາຍໃໝ່ ໃບພາຍໃໝ່ ສ້າງຄົນລະເຮືອ ເຮືອຄົນລະສ້າງ ໄມ້ຄົນລະລຳ. ເອົາລະເວີຍ ຕ່າງຄົນຕ່າງອັດ ຕ່າງຄົນຕ່າງບີ ຕ່າງຄົນຕ່າງໜີ ໜີໄປໄດ້ບໍ່? ນ້ຳລຽນນ້ຳໂຊດ ຂ້ອຍກໍບໍ່ຍອມພາຍມືດຽວ ຂ້ອຍກໍຊິອັດເຈົ້າຄືກັນ. ວ່າຈັ່ງໃດ? ນ້ຳໂຊດ ນ້ຳໂຊດ ໂອ້ຍ ຈຸດແງ່ໃດຂອງນ້ຳເທີນ ຂ້ອຍກໍຊິໝົດໄປແລ້ວ. ໃຜເປັນໃຜ? ບ້ານບໍ່ຫ່າງບ້ານ ບ້ານບໍ່ຫ່າງບ້ານ ເຄີຍຮ່ວມດຽວກັນ ເຄີຍກິນເຫຼົ້ານຳກັນ ເຄີຍໄປຫາມາສູ່ກັນ ເຄີຍໃສ່ມອງໃຫ້ກັນກິນ. ນາຍບ້ານນ້ຳລຽນກັບນາຍບ້ານທ່າຫຼັງ ໃຜຮູ້ກັນ ໃຜເປັນໃຜ. ມື້ນີ້ບໍ່ໄດ້ກ່ຽວເລື່ອງນັ້ນ ຂ້ອຍກັບຢາກເຂົ້າຮອບຄືກັນ. ຂ້ອຍຊິບຽດ ຂ້ອຍຊິສຽດ ຂ້ອຍຊິສີ ຂ້ອຍຊິໜີຈາກປະເຈົ້າກ່ອນເດີ ນາຍບ້ານແປ້ນເອີຍ. ໄດ້ບັກແປ້ນບໍ່ແປ້ນ ເບິ່ງຈັບໃສ່ຕາຫົວເຮືອ ຢາກສະບັດເກີບ ຢາກສະເໝີກັນ. ລອງນ້ຳທີໜຶ່ງ ເຈົ້າແມ່ນ້ຳໂຊດ ໃຫ້ການສະໜັບສະໜູນໂດຍນາຍບ້ານຄົງ ຊິໂຄງຫຼືບໍ່ໂຄງ ແຕ່ວ່ານ້ຳລຽນນ້ຳໂຊດ ນ້ຳລຽນນ້ຳໂຊດ ໃຫ້ການສະໜັບສະໜູນນາຍບ້ານແປ້ນ. ເອົາລະເວີຍ ເຈົ້າຂອງເຊັກ ເຈົ້າຂອງຫ້ອງເຊັກ ເປັນຈັ່ງໃດ? ຕ່າງຫົວເຮືອ ຢາກສະບັດເກີບ ຢາກສະເໝີກັນ ຕ່າງຄົນຕ່າງອັດ ຕ່າງຄົນຕ່າງຈີ້ ຕ່າງຄົນຕ່າງປີ້ ໜີຂຶ້ນໄປ ໜີຂຶ້ນໄປ. ນ້ຳລຽນ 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 ນ້ຳໂຊດ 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 ນ້ຳລຽນ ນ້ຳໂຊດ. ສູສີ ສູສີ ມີສະເໜ່ ມີສະເໜ່ ຊິບໍ່ຖິ້ມກັນ ໃສວ່າຊິບໍ່ຖິ້ມກັນ ແຕ່ຄວາມສຳພັນຍັງຄືເກົ່າ. ເຮົາໃສວ່າຊິບໍ່ຖິ້ມກັນ ນາຍບ້ານໂຄ້ງເອີຍ. ເອົາ ພີ່ນ້ອງ ກະຄ່ຳແລ້ວເນາະ ບ່າວຕຽງກະຈົນຄ່ຳແລງ. ດຽວບ່າວຕຽງຊິພາເລາະເບິ່ງງານອີກພີ່ນ້ອງ ຫຼັງຈາກເບິ່ງບຸນຊ່ວງເຮືອແລ້ວເປັນທີ່ຮຽບຮ້ອຍເນາະ ຕັ້ງແຕ່ເປີດງານພີ່ນ້ອງເອີຍ. ມາກະທີມງານພວກເຮົາກະຈັດການໄລຟ໌ສົດເບິດເນາະ ບ່າວຕຽງຄຳກະອາດຈະຖ່າຍຈຳນວນໜ້ອຍໜຶ່ງໃຫ້ພີ່ນ້ອງໄດ້ເບິ່ງເນາະ. ໄປ ດຽວເຮົາເລາະເບິ່ງແຕ່ລະທີມ ວ່າທີມໃດໄດ້ ທີມໃດຕົກ ພີ່ນ້ອງ. ມາເບິ່ງ ປີນີ້ກະຮູ້ສຶກວ່າທີມນ້ອງໃໝ່ ນ້ອງໃໝ່ເນາະ ນ້ອງໃໝ່ກະໄດ້ເຂົ້າ. ດຽວເຮົາມາສຳພາດສີພາຍຫ້ອງວ່າການ. ຈັ່ງໃດສີພາຍຫ້ອງວ່າການ? ຮຽບຮ້ອຍບໍ່? ຍັງໝື່ນ ຍັງໝື່ນອີກ ສູ້ເບຍມື້ນີ້ນະ ຍັງໝື່ນ ຍັງໝື່ນ ຍັງຫຍັງອີກໝື່ນ? ທີມຍິງ. ໂອ້ໂຫ ເອົາ ຂໍໃຫ້ສູ້ໆ ປີໜ້າຊ້ອມມາໃໝ່ພີ່ນ້ອງ. ດຽວເຮົາເລາະເບິ່ງກ່ອນ. ໂອເຄ ໂອເຄ ເອົາ ໂຊກດີ ໂຊກດີ. ຫ້ອງວ່າການເນາະພີ່ນ້ອງ ກະຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ ເຕັມແກ້ວແລ້ວ ເຕັມແກ້ວແລ້ວ. ໄປ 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 ເບິ່ງບັນຍາກາດເນາະພີ່ນ້ອງເນາະ. ໄປ ດຽວເຮົາເລາະ ເລາະເບິ່ງທາງນີ້ ເບິ່ງເຮືອແຕ່ລະທີມວ່າໃຜຍັງໃຜໄປ. ສະບາຍດີ ເປັນແນວໃດ ທີມຍິງ? ເຂົ້າຮອບແປດລຳຮຽບຮ້ອຍເນາະ ມື້ອື່ນກະຊິງເຂົ້າຮອບສີ່ເນາະ. ແມ່ນໆ. ໂອເຄ ເອົາ ສູ້ໆເດີ. ໄປໆ ພີ່ນ້ອງ ອັນນີ້ກໍທະຫານເນາະ ອັນນີ້ທີມງານທະຫານ ທີມງານສີພາຍທະຫານເນາະ. ດຽວເຮົາມາສຳພາດເບິ່ງ. ສະບາຍດີ ສະບາຍດີ. ເປັນຈັ່ງໃດ ໄດ້ເຂົ້າບໍ່? ເຂົ້າແລ້ວ ເຂົ້າ ແລ້ວ ໄດ້ເຂົ້າຮອບແປດເນາະ ໄດ້ເຂົ້າຮອບແປດຮຽບຮ້ອຍ. ເອົາ ທະຫານເນາະ ທະຫານເມືອງກໍຖືວ່າໄດ້ເຂົ້າຮຽບຮ້ອຍ. ເອົາແຊ້ມເນາະ ເປົ້າໝາຍແຊ້ມ. ເອົາ ຂໍໃຫ້ໄດ້ແຊ້ມສົມໃຈເດີ. ເຈົ້າ ມື້ແລງ ມື້ແລງ ເຈົ້າມັນຊິແຈກເສື້ອ FC ນີ້ນະ. ບໍ່ ທະຫານມັນຊິແຈກເສື້ອ FC ບໍ່ແຈກ. ແມ່ນບໍ່? ໂອ້ ແຈກໃຫ້ແດ່ຊັ້ນ. ເອົາ ພີ່ນ້ອງ ດຽວເຮົາຊິເລາະເບິ່ງແຕ່ລະທີມ ແຖວນັ້ນເຂົາເຈົ້າເມືອເບິດລະ. ດຽວເຮົາຊິເລາະເບິ່ງໜ້າງານເລີຍເນາະ ນ້ອງສີພາຍເນາະ. ດຽວເຮົາມາເລາະເບິ່ງບູດບາດນີ້ ດຽວເຮົາມາເລາະເບິ່ງບູດກັນພີ່ນ້ອງ. ບູດ ອັນນີ້ກໍຊິເປັນບູດເຄື່ອງຈັກສານຂອງກຸ່ມທ່າໄພບ້ານ ເພິ່ນເຮັດເປັນເຄື່ອງຈັກສານຂາຍເນາະ ໃນງານບຸນຊ່ວງເຮືອປະຈຳປີ 2025. ສະບາຍດີ. ໂອ້ຍ ຂາຍ ເອົາ ບັນຍາກາດພີ່ນ້ອງ ອັນນີ້ກະຄືເຄື່ອງຈັກສານເນາະ. ດຽວເຮົາເລາະໄປເບິ່ງຫຼາຍໆກຸ່ມເນາະ ທັງອັນນີ້ ຢູດີເທວ ຜູ້ສະໜັບສະໜູນຂອງພວກເຮົາເນາະ. ສະບາຍດີ. ໂອ້ຍ ເອົາ ຂອບໃຈຫຼາຍໆ ທາງຢູດີເທວເນາະ ທີ່ເພິ່ນສະໜັບສະໜູນໃນງານບຸນຊ່ວງເຮືອ ບໍ່ວ່າຈະເປັນໄລຟ໌ສົດ ເປັນເຄືອຂ່າຍວາຍຟາຍເນາະ ໃຫ້ພວກເຮົາໄດ້ໄລຟ໌ສົດພາບງາມໆ ໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຂອບໃຈເດີ ຂອບໃຈຫຼາຍໆເຈົ້າ. ໄປ ດຽວເຮົາເລາະຕໍ່ພີ່ນ້ອງ ເລາະຕໍ່. ຕອນນີ້ກະທາງບູດທະນາຄານສົ່ງເສີມກະສິກຳ ເຈົ້າ ເຈົ້າ ເອົາ ດຽວແວະໜ້ອຍໜຶ່ງກ່ອນພີ່ນ້ອງນີ້. ເອົາ ເລາະເບິ່ງບັນຍາກາດງານບຸນນີ້ພີ່ນ້ອງ. ອັນນີ້ກະພີ້ເດີ ກອງອຸທິຍານແຫ່ງຊາດນີ້ເນາະ ກອງອຸທິຍານແຫ່ງຊາດນາກາຍນ້ຳເທີນເນາະ. ຜູ້ໃດທີ່ນັ້ນກະມາແວະໄດ້ນີ້ເນາະ ກອງອຸທິຍານແຫ່ງຊາດນາກາຍນ້ຳເທີນເນາະ. ໄປ ດຽວມາແວະ ມາແວະກັນ. ສະບາຍດີ ມາແຕ່ທາງໃດ? ມາແຕ່ບ້ານນາກາຍ. ໂອ້ ບ້ານນາກາຍ ເຈົ້າ. ໂອ້ ຄັກໆໆ ນາກາຍເໜືອບໍ? ໂອ້ ແຟນກັນບໍ່ນີ້? ບໍ່ ຮະ? ເປັນເອື້ອຍນ້ອງກັນ. ແມ່ນແທ້ຫວາ? ໂດຍ. ວ້າຍ ສະແດງວ່າໂສດຈີບໄດ້ໂຕນີ້ ວ່າຊັ້ນ. ເອົາ ຂອບໃຈນ້ອງ ຂອບໃຈ ຂອບໃຈເຈົ້າ. ໄປໆໆ ບັນຍາກາດພີ່ນ້ອງ ດຽວເຮົາເລາະເບິ່ງບັນຍາກາດເນາະ ບຸນຊ່ວງເຮືອ ບຸນຊ່ວງເຮືອປະຈຳປີ 2025 ເນາະ. ກະຮ້ານຄ້າຮ້ານຂາຍກະຊິຂາຍທັງກາງເວັນນະພີ່ນ້ອງເນາະ. ຄັກຫຼາຍ ຄັກຫຼາຍ ບັນຍາກາດດີ ທັງພໍ່ຕູ້ແມ່ຕູ້ ພໍ່ເຖົ້າແມ່ເຖົ້າ ເພິ່ນກະກິນກັນຢ່າງໃຫຍ່ເລີຍເນາະ. ດຽວເລາະເບິ່ງ. ດຽວເລາະເບິ່ງງານພີ່ນ້ອງ ງານບຸນຊ່ວງເຮືອມື້ທຳອິດ ມື້ທຳອິດປີ 2025. ນີ້ກ່ອນ ເຈົ້າ ຣີວິວຮ້ານໄດ້ໄໝ? ຣີວິວຮ້ານບໍ? ໂອ້ ເອົາ ຈັດໄປ ຈັດໄປ ເອົາມາ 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 ອອກມາ ເອົາເປັບຊີໃຫ້ມາດູ ເອົາກໍເດີ. ເອົາມາ ເອົາມາ ເອົາມາ. ໂອ້ຍ ເອົາ ບຸນຊ່ວງເຮືອພີ່ນ້ອງ ປະຈຳປີ 2025 ພີ່ນ້ອງນີ້. ເອົາ ຈັ່ງໃດກະ ໂອ້ ຣີວິວ ຣີວິວນີ້ໃຫ້ເບຍພ້ອມ. ເອີຍ ໂອ້ ຈັດໄປ ຈັດໄປ ເອົາ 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 ຈັດໄປ. ເອົາ ນີ້ເດີພີ່ນ້ອງ ຈັ່ງໃດກະ ຜູ້ໃດກາຍໄປກາຍມາ ຢູ່ບຸນຊ່ວງເຮືອເມືອງນາກາຍຂອງພວກເຮົາ ກະມາແວະຮ້ານ ໂອ້ຍ ຮ້ານເຈ້ອ່ອນ. ດຽວ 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 ມັນມື່ນ ມັນມື່ນ. ຮ້ານເຈ້ອ່ອນ. ເອົາ ອ່ອນ ອ່ອນ ເຈ້ອ່ອນ. ໃສເຈ້ຫາ ເຈ້ຢູ່ໃສ? ຢູ່ໃສລະເຈ້ຫາ? ເອົາມາເບິ່ງດູເຈ້ຫາ. ສະບາຍດີ. ເອົາ ຜູ້ໃດກາຍໄປກາຍມາກໍມາແວະ. ມີອີ່ຫຍັງຂາຍແດ່? ມີປີ້ງ ມີ ແລ້ວກະລູກຊິ້ນ ມີຄົບເນາະ. ເອົາ ຈັ່ງໃດກະກາຍໄປກາຍມາຢູ່ງານບຸນຊ່ວງເຮືອເມືອງນາກາຍຂອງພວກເຮົາກະສາມາດແວະເດີ. ນີ້ເມນູເພິ່ນພີ່ນ້ອງເອີຍ ໂອ້ ຫຼາຍໆໆໆ ໂອເຄ ໂອເຄ ເອົາ ດຽວ ເອົາ ເຮົາຕຳ ຮັກແພງກັນ ໂອເຄ ໂອ້ ຫຼາກຫຼາຍ ສຸດຍອດ. ເລາະຈົນຄ່ຳເດີພີ່ນ້ອງເດີ ເລາະຈົນຄ່ຳເລີຍ. ດຽວເຮົາຊິໄປເບິ່ງທາງວົງດົນຕີແກ້ວໂຊກໄຊຕື່ມເນາະ. ບັນຍາກາດກະຊິຕອນທ່ຽງ ຕອນເຊົ້າເນາະ ຕອນເຊົ້າຮອດຕອນແລງເນາະ ຢູ່ໂຊນທາງນີ້ຄົນກະຊິເລາະຫຼາຍ ແຕ່ວ່າຕອນແລງໆມານີ້ກະແນ່ນອນລະ ວົງດົນຕີພີ່ນ້ອງເອີຍ. ດຽວເຮົາອາບນ້ຳອາບໃນແລ້ວ ເຮົາກະຊິມາເບິ່ງວ່າກິດຈະກຳເບິດມື້ນີ້ພວກເຮົາມີກິດຈະກຳອີ່ຫຍັງແດ່ເນາະ ໃນມື້ທຳອິດ. ດຽວບ່າວຕຽງຄຳກະຊິສະຫຼຸບ ໜ້າຈະເປັນມື້ອື່ນທີ່ບ່າວຕຽງຄຳອາດຈະຕັດຕໍ່ ແລ້ວກະໂພສລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ໂອ້ ບັນຍາກາດທ້ອງຟ້າດີເລີຍ. ໂອ້ ສະບາຍດີ ຄົນມີລູກສາວງາມ. ສະບາຍດີ ສະບາຍດີ. ເປັນຈັ່ງໃດມື້ທຳອິດ? ພໍໝານຢູ່ ໝານຢູ່ເນາະ. ພໍໄດ້ແຮງໝານຢູ່ເນາະ. ລູກສາວບໍ່ໄດ້ມາຂາຍບໍ່? ລູກສາວຢູ່ຮ້ານ. ລູກສາວ ໂອ້ຍ ລູກສາວເຝົ້າຮ້ານ. ພໍ່ກັບແມ່ລະເຂົາໄລ່ມາທຸບ. ລູກສາວມານຳລະຢ້ານລູກສາວທຸກ. ພໍ່ແມ່ທຸກບໍ່ເປັນຫຍັງ. ພໍ່ແມ່ທຸກບໍ່ເປັນຫຍັງ. ຄັນແມ່ນວ່າລູກບໍ່ທຸກລະເປັນ ເນາະ ດີມີແຮງລະ. ນ້ອງຕຸກພີ່ນ້ອງເອີຍ ຜູ້ໃດໄດ້ເບິ່ງທາງເພຈບ່າວຕຽງຄຳມາກາຍກະຊິເຫັນດອກ ນ້ອງຕຸກ ລູກສາວພໍ່ຊຽງມີນີ້. ໂອ້ຍ ເລາະງາມເດ້ພີ່ນ້ອງເອີຍ ງາມໆ. ເອົ້າ ສະບາຍດີ ຮອບຄ່ຳ ຮອບຄ່ຳ ໜ່ວຍງານປ້ອງກັນຄວາມສະຫງົບໃນເຮົາເນາະ ກະຂອບໃຈທາງໜ່ວຍງານປ້ອງກັນຄວາມສະຫງົບໃນເຮົາທີ່ຮັກສາຄວາມປອດໄພເນາະ. ບໍ່ເປັນຫຍັງ ເປັນໜ້າທີ່ຂອງເຮົາ ເປັນໜ້າທີ່ຂອງເຮົາເນາະ ລຳບາກສ່ຳໃດກະອົດເອົາ. ຄວາມສະຫງົບຂອງປວງຊົນເປັນໜ້າທີ່ຂອງເຮົາ. ເຈົ້າ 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 ເອົາ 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 ມາງານນີ້ຮັບປະກັນພີ່ນ້ອງໄວ້ໃຈໄດ້ເນາະ. ໂອ້ ແມ່ນຜູ້ເລີນີ້ ແມ່ຄ້າ. ສາວຫຼັກຊາວບໍ່ນີ້? ໂສດບໍ່ ໂສດບໍ່? ໂອ້ຍ ໂສດໃຫ້ແດ່. ໂສດບໍ່? ໂສດ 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 ຜົວບໍ່ຢູ່. ໂສດຕອນຜົວບໍ່ຢູ່ເນາະ. ເອົາ ຜົວລາວລູກຢູ່ເຮືອນ. ເອົາ ໂອເຄ ໂອເຄ ຂໍໃຫ້ໝັ້ນໆເຮັງໆເດີ. ໄປ ດຽວເຮົາເລາະຕໍ່ພີ່ນ້ອງ. ອັນນີ້ກະຄົນຢູ່ເມືອງນາກາຍເຮົານີ້ແຫຼະ. ບັນຍາກາດທັກທາຍເນາະ. ດຽວເຮົາເລາະເບິ່ງພີ່ນ້ອງ ໃນງານ ເລາະເບິ່ງໃນງານ. ມື້ນີ້ເປັນມື້ທຳອິດເນາະ ເປັນມື້ທຳອິດເລີຍ. ໜ້າຈະເປັນສາວແມ່ຄ້າແຫຼະອັນນີ້ນະ ແມ່ນບໍ່? ແມ່ນໆ. ສາວແມ່ຄ້າມາແຕ່ໃສ? ສາວແມ່ຄ້າມາຈາກບ້ານໃດຫັ້ນນະ? ບ້ານນາບົງ. ນາບົງ. ໂອ້ ທ່າແຂກພຸ້ນນະ ສາວທ່າແຂກ. ແມ່ນຈ້ະ. ປ້າ ງາມເນາະ ສາວທ່າແຂກເນາະ ສາວນາບົງພີ່ນ້ອງ. ໂອ້ ເພິ່ນມາຂາຍເຄື່ອງຢູ່ບຸນບ້ານເຮົາ. ໂອ້ ຂໍໃຫ້ເຮັງໆເດີ ໃຫ້ເຮັງໆ. ມາອຸດໜູນ ມາອຸດໜູນພີ່ນ້ອງ ມາອຸດໜູນ ອຸດໜູນກັນ. ກະຢາກໃຫ້ໝານເບິດທຸກຮ້ານຫັ້ນແຫຼະເນາະ ເພາະວ່າການເດີນທາງມາຄ່າໃຊ້ຈ່າຍກະຫຼາຍ. ກະຢາກໃຫ້ໝັ້ນໆເຮັງໆເບິດສູ່ຜູ້ສູ່ຄົນເນາະ. ນີ້ກຳລັງເລີ່ມໄຕ່. ໂອ້ ສະຫວ່າງແທ້ບາດນີ້ ແຈ້ງຄັກແທ້. ເຈົ້າ ຂໍໃຫ້ໝັ້ນໆເຮັງໆເບິດສູ່ຄົນເດີ. ເອົາ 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 ພີ່ນ້ອງເອີຍ ເພິ່ນກະ ເອົາ ອັນນີ້ກະໄທບ້ານເຮົາ ອັນນີ້ກະມາຂາຍຊີ້ນ. ເອົາ ຢາກອຸດໜູນຊີ້ນ ມາ ຢາກອຸດໜູນຊີ້ນມາເດີ ຊີ້ນງາມໆ ງາມໆເລີຍພີ່ນ້ອງ. ເອົາ ດຽວເຮົາເລາະໄປເບິ່ງທາງວົງດົນຕີ. ເຮັງໆເດີ ເຮັງໆເດີ ຂໍໃຫ້ເຮັງໆໝັ້ນໆເບິດທຸກຮ້ານເນາະ. ທາງນີ້ນີ້ໝານຢູ່ບໍ່? ພໍໄດ້ຢູ່ ພໍໄດ້ຢູ່ເນາະ. ຂໍໃຫ້ໝັ້ນໆເຮັງໆເດີ. ເອົາ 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 ໄທບ້ານເຮົາພີ່ນ້ອງເອີຍ. ກະສະໜັບສະໜູນ ສະໜັບສະໜູນຄົນບ້ານເຮົາ ຂໍໃຫ້ໝັ້ນໆເຮັງໆເນາະ. ຈັດງານນີ້ຂຶ້ນມາກະເພື່ອໃຫ້ເປັນການສ້າງລາຍຮັບໃຫ້ກັບຊຸມຊົນ ໃຫ້ກັບຄົນພາຍໃນທ້ອງຖິ່ນເປັນຫຼັກເນາະ. ເອົາ ດຽວເຮົາຈະເລາະໄປທາງນັ້ນ ຕາເວັນໃກ້ຈະຕົກດິນລະ. ເຮັງຢູ່ບໍ່ແມ່ຄ້າ? ໂອ້ຍ ເອົາ ແມ່ຄ້ານ້ອຍກໍມາ ສະບາຍດີ. ຮັລໂຫຼ ສະບາຍດີ. ສະບາຍດີດູ ເຫັນວ່າກໍໄດ້ ເອີຍ ຜູ້ສາວນ້ອຍນີ້ ເອົາ ເຮັງໆເດີ. ໄປເລາະຕໍ່ ເລາະຕໍ່ ກັບບັນຍາກາດບຸນຊ່ວງເຮືອ. ເອົ້າ ໄປຊື້ຫຍັງ? ຊື້ປີ້ງໄຂ່ ຊື້ປີ້ງໄຂ່ ເມືອໃຫ້ເມຍ ແກ້ມເບຍ. ໂອ້ຍ ສະອອນຊາດເດ້ເນາະ. ເອົາ ຂໍໃຫ້ມັນມ່ວນ ໃຫ້ມັນມ່ວນ ໃຫ້ມັນມ່ວນ. ເອົາ ພີ່ນ້ອງ ດຽວເລາະ ຕັ້ງແຕ່ເຊົ້າພຸ້ນແຫຼະ ບໍ່ຕຽງບໍ່ໄດ້ໄປທາງໃດເລີຍເນາະ ກະຢູ່ແຕ່ຜານໄຊ ກະໄດ້ມີໂອກາດມາເລາະຕອນນີ້ແຫຼະເນາະ ຕອນນີ້ແຫຼະ ຫາກະມີໂອກາດໄດ້ເລາະເນາະ. ໂອ້ ຄົນນ້ອຍ ສະບາຍດີ. ຮັລໂຫຼ ມາເລາະບຸນບໍ່? ມາເລາະບຸນບໍ່? ຄົນຫຼໍ່ຄົນງາມ. ໂອ້ ສະໄລເດີ. ໄປຂີ່ຫຍັງລູກ? ໄປຂີ່ຫຍັງ? ສະໄລເດີ. ອໍ ໂອ້ ມ່ວນໆເດີລູກເດີ. ທ່ຽວມ່ວນໆເດີ. ເອົາ ມ່ວນໆ ມ່ວນໆເນາະພີ່ນ້ອງເນາະ. ດຽວເຮົາຈະໄປເລາະເບິ່ງອັນນີ້ ວົງດົນຕີນີ້ຈະເປັນວົງດົນຕີຂອງນ້ຳເທີນເນາະ ເພິ່ນກະຈະເຮັດທຳການແຂ່ງ ທຳການສະແດງ. ດຽວເຮົາມາເຂົ້າທາງບູດເນາະ ມາເຂົ້າທາງບູດ ບູດຂອງເພິ່ນພີ່ນ້ອງ. ແລະ ປະຊາຊົນທີ່ຢູ່ໃນເຂດໂຄງການ ພ້ອມດ້ວຍການປະຕິບັດໜ້າທີ່ຢ່າງຕັ້ງໜ້າຂອງພະນັກງານນ້ຳເທີນ 2. ມາ ດຽວມາເບິ່ງບູດຂອງນ້ຳເທີນ 2 ເນາະ ເພິ່ນກະຈະ ເພິ່ນສະເຫຼີມສະຫຼອງ ສະເຫຼີມສະຫຼອງຄົບຮອບ 15 ປີການຜະລິດໄຟຟ້າຂອງເຂື່ອນໄຟຟ້ານ້ຳເທີນ 2 ເນາະ. ດຽວເຮົາເຂົ້າໄປເບິ່ງໃນງານເພິ່ນເລີຍ ໄປ. ດ້ວຍພາລະກິດທີ່ຈະແຈ້ງ ບໍລິສັດໄຟຟ້ານ້ຳເທີນ 2 ມຸ່ງໝັ້ນທີ່ຈະຜະລິດພະລັງງານທົດແທນ. ນີ້ຄືບຸນນາກາຍ ມີສ່ວນຮ່ວມໃນການພັດທະນາປະເທດລາວ. ດຽວເຮົາເຂົ້າມາເບິ່ງທາງບູດວົງດົນຕີຂອງນ້ຳເທີນ 2 ເນາະ. ຮັລໂຫຼ ສະບາຍດີບ່າວເກົ້າ ສະບາຍດີອີກຄັ້ງໜຶ່ງ. ໂອ້ ຄັກຫຼາຍ ຄັກຫຼາຍເຈົ້າ ບໍ່ ໂອ້ ໂອ້ ສະບາຍດີ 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 ຍິນດີຕ້ອນຮັບເຂົ້າສູ່ເມືອງນາກາຍເດີເຈົ້າ. ໄປ ດຽວເຮົາໄປເລາະງານຕໍ່ເນາະ. ຕົວນີ້ກໍຈະເປັນປ້າຍໂປສເຕີທີ່ເພິ່ນໃຫ້ຮູ້ວ່າກິດຈະກຳໃນໄລຍະຜ່ານມາຂອງເຂື່ອນໄຟຟ້ານ້ຳເທີນ 2 ເພິ່ນໄດ້ຈັດຕັ້ງປະຕິບັດອີ່ຫຍັງແດ່ເນາະ ກະແມ່ນຢູ່ຈຸດນີ້. ອັນນີ້ກໍຈະມີໂຕະບູດຂາຍເບຍແດ່ ແລ້ວກະ ສະບາຍດີ ສຳລັບໃຜທີ່ມາທ່ຽວບຸນຊ່ວງເຮືອນາກາຍນ້ຳເທີນຂອງພວກເຮົາປີນີ້ ເຮົາຢາກຂໍຄວາມຮ່ວມມືທຸກຄົນໃຫ້ຮັກສາຄວາມສະອາດ ສະບາຍດີ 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 ມາຢ້ຽມຢາມບູດພີ່ນ້ອງ ມາຢ້ຽມຢາມບູດຂອງນ້ຳເທີນ 2. ເຈົ້າ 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 ແນວໃດກໍເຊີນຊວນມານາກາຍເດີ ມານາກາຍເດີ. ເຈົ້າ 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 ເຈົ້າ. ເອົາ ພີ່ນ້ອງ ນີ້ກໍຄືທາງບູດວົງດົນຕີຂອງນ້ຳເທີນ 2 ພີ່ນ້ອງເອີຍ. ທີ່ເຫຍື່ອນຳໄປຜະລິດຄືນໃໝ່ໄດ້ ເຊັ່ນວ່າຕຸກນ້ຳ ເຈຍແກັສ. ເຊີນຊວນທຸກຄົນຮັກສາສິ່ງແວດລ້ອມ ສະອາດ ຖິ້ມຂີ້ເຫຍື້ອຊະຊາຍ ຖິ້ມຂີ້ເຫຍື້ອລົງຖັງທີ່ເພິ່ນກຳນົດໄວ້ ຊ່ວຍໃຫ້ບຸນນາກາຍເປັນບຸນສະອາດນຳກັນ. ຫຼືວ່າສຳລັບໃຜທີ່ສົນໃຈ ຫຼືວ່າມີຄຳຖາມກ່ຽວກັບສິ່ງແວດລ້ອມ ແລະ ການ